ລູກໃຜວະ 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 ຂຶ້ນມັນເດ້. ຄັກກັນເນາະ ຍາດລອງແມ່ໃສ່ ອາຍ ຄັກດື້ແນ່ນະ ດື້ໄດ້ໃຜນີ້ຮະ ຟັງອີ່ປະວະ. ສະບາຍດີພີ່ນ້ອງ ມື້ນີ້ມາພົບພໍ້ກັບຊ່ອງບ່າວດອນ Channel ອີກແລ້ວ. ມື້ນີ້ມາພໍ້ກັບສາວຕຸກເນາະພີ່ນ້ອງ. ມື້ນີ້ກະຢູ່ໄຮ່ຢູ່ນາຄືເກົ່າເນາະພີ່ນ້ອງເນາະ. ມື້ນີ້ອອກມາໄຖຫຸດນາເນາະພີ່ນ້ອງ ມາໄຖຫຸດນາ ຕຽມຕົວຈະໄຫ້ ຕຽມຕົວໄຖ ຕຽມຕົວຈະຄາດໃຫ້ເຂົາເຈົ້າມາຫວາດ ມາຢອດໄຫ້ເນາະພີ່ນ້ອງເນາະ. ແຕ່ວ່າມື້ນີ້ນະ ສາວຕຸກຈະພາພໍ່ແມ່ພີ່ນ້ອງມາເບິ່ງນາ ມາເບິ່ງນາ ມາເບິ່ງທີ່ດິນທີ່ສາວຕຸກຊື້ໄວ້ຕັ້ງແຕ່ຄາວທີ່ສາວຕຸກຫາເງິນຢູ່ປະເທດໄທເນາະພີ່ນ້ອງເນາະ. ສາວຕຸກຫາເງິນມາຈາກປະເທດໄທ ສາວຕຸກໄປປະເທດໄທນະ ປະມານປີທີ 3 ສາວຕຸກເລີ່ມຊື້ນາເນາະພີ່ນ້ອງເນາະ. ໄປ ດຽວໄປເບິ່ງນານຳສາວຕຸກເດີ. ນີ້ນາຂອງສາວຕຸກກະຈະເປັນປະມານນີ້ເດີພີ່ນ້ອງ. ນາຂອງສາວຕຸກນີ້ບໍ່ແມ່ນນານ້ຳເນາະພີ່ນ້ອງເນາະ ເປັນນາແບບນາຢູ່ເທິງເນາະ ຄືອັນຂອງອັນລຸງຂອງອັນບ່າວດອນນະ ນາຂອງເອື້ອຍຂອງສາວຕຸກນະ ຈະເປັນນານ້ຳເນາະພີ່ນ້ອງ. ນີ້ຈະເປັນປະມານນີ້ ແຕ່ວ່າຍາມຝົນຕົກນີ້ ນາຂອງສາວຕຸກນະໄດ້ນ້ຳງ່າຍຢູ່ເດີ ດູແລກໍງ່າຍຢູ່ເນາະພີ່ນ້ອງເນາະ. ແຕ່ວ່າເຫັນສະພາບນີ້ກໍຄືມັນເຄີຍເປັນ ມັນເປັນນາເຮື້ອເນາະພີ່ນ້ອງ ເພາະວ່າຕັ້ງແຕ່ສາວຕຸກຊື້ມານະ ເຮັດແຄ່ປີດຽວເນາະພີ່ນ້ອງ ເຮັດແຄ່ປີດຽວ ແລ້ວກະບໍ່ໄດ້ເຮັດອີກເລີຍເນາະພີ່ນ້ອງເນາະ ເພາະວ່າບໍ່ມີຄົນເຮັດນະນະ. ຄືອັນນາເອື້ອຍຂອງສາວຕຸກນະ ຍັງມີຄົນມາເຮັດ ແບບວ່າເຂົາມາຂໍເຮັດ ແລ້ວກະບັດພໍຍາມກ່ຽວກະເຂົາເຈົ້າຈະເອົາເຂົ້າໃຫ້ເນາະພີ່ນ້ອງເນາະ ເອົາເຂົ້າໃຫ້ປະມານສອງສາມສອບ ກະວ່າກັນໄປຕາມຄວາມໄດ້ເຂົ້າໜ້ອຍເຂົ້າຫຼາຍເນາະພີ່ນ້ອງເນາະ. ແຕ່ວ່າຂອງສາວຕຸກນີ້ບໍ່ມີຄົນມາເຮັດເລີຍ ເນີ້ຍ ຊິເປັນປະມານນີ້ເດີ. ນີ້ຄ່ະ ຂອງສາວຕຸກນີ້ຄືແບບວ່າ ປະມານກົກຫວ້າມານະພີ່ນ້ອງເນາະ ກົກໄມ້ໃຫຍ່ໆ ແລ້ວກໍຂຶ້ນໄປພຸ້ນ ຂຶ້ນໄປເທິງພຸ້ນພີ່ນ້ອງ ຂຶ້ນໄປເທິງຮອດຊານຊາຍປ່າພຸ້ນ ຮອດກົກໄມ້ໃຫຍ່ຕົ້ນນັ້ນນະພີ່ນ້ອງເນາະ. ດິນພື້ນນີ້ສາວຕຸກຊື້ມາປະມານ ໄດ້ປະມານ 9 ປີ 8 ປີ ປະມານ 9 ປີເນາະພີ່ນ້ອງເນາະ. ເພາະວ່າສາວຕຸກໄປກຸງເທບປີທີ 3 ສາວຕຸກຊື້ເນາະພີ່ນ້ອງ. ເມື່ອຍເດ້ ອຸ້ມຄົນນ້ອຍ. ສາວຕຸກຊື້ນະ ຢູ່ໃນລາຄາ 80,000 ເນາະພີ່ນ້ອງເນາະ. ສາວຕຸກຊື້ສອງເທື່ອ ເທື່ອທີໜຶ່ງນະ 50,000 ເຂົາມາຈ່າວໃຫ້ 50,000 ເນາະພີ່ນ້ອງ ແລ້ວມາເຂົາເຈົ້າມາຈ່າວໃຫ້ອີກເທື່ອທີສອງ 30,000 ກໍເລີຍ ສາວຕຸກກໍເລີຍຊື້ເອົາເນາະ ສາວຕຸກກໍເລີຍຊື້ເອົາ ເປັນເງິນຈຳນວນພໍດີປາດ 80,000 ເຕັມເນາະພີ່ນ້ອງເນາະ. ດຽວເຮົາມາເບິ່ງກັນວ່າ ມື້ນີ້ທາງລຸງກັບນ້ອງເຂີຍຊິໄຖແລ້ວບໍ່ເນາະພີ່ນ້ອງເນາະ. ນາຂອງສາວຕຸກນີ້ ໃນໃຈກໍຢາກໃຫ້ມັນແລ້ວເດ້ ເພາະວ່າບ່າວດອນເພິ່ນລາມາແຄ່ສອງມື້ເນາະພີ່ນ້ອງ ມື້ອື່ນເພິ່ນກໍໄປເຮັດງານແລ້ວ. ດຽວເຮົາມາເບິ່ງກັນວ່າຊິໄຖແລ້ວຫຼືບໍ່ແລ້ວເນາະພີ່ນ້ອງເນາະ. ນີ້ນາຂອງສາວຕຸກກໍຈະເປັນປະມານນີ້ເດີ. ສາວຕຸກກໍຈະໄຖໄປນຳ ຈະໄຖໄປນຳ ເອີຍ ບໍ່ແມ່ນ ບໍ່ແມ່ນສາວຕຸກດອກ ບ່າວດອນ ບ່າວດອນເພິ່ນກໍຈະໄຖໄປນຳ ແລ້ວກໍເສີມຄັນໄປນຳເນາະພີ່ນ້ອງເນາະ. ຄັນໃດທີ່ແບບວ່າມັນຂາດແບບນັ້ນນະ ຂາດເປັນຕະປຸຕະປ່ອງແບບນັ້ນນະ ກໍຈະອັນຂຸດເສີມໃສ່ເນາະພີ່ນ້ອງເນາະ. ແຖວທີ່ມັນຍັງບໍ່ຫຼຸບປານໃດກໍຈະບໍ່ໄດ້ເສີມເນາະພີ່ນ້ອງເນາະ ຈະຫາເສີມເປັນບາງບ່ອນທີ່ມັນຫຼຸບແຮງເນາະພີ່ນ້ອງ. ນີ້ ອັນນີ້ກໍຄືຄວາມ ນ້ຳ ຄົນນ້ອຍຢາກກິນນ້ຳແລ້ວພີ່ນ້ອງ. ອັນນີ້ກໍຄືນ້ຳພັກນ້ຳແຮງຈາກການໄປປະເທດໄທ 100% ເດີພີ່ນ້ອງ. ສາວຕຸກກະມີຄວາມພູມໃຈຈາກການໄປປະເທດໄທນີ້ຫຼາຍ ຫຼາຍຢ່າງເນາະພີ່ນ້ອງເນາະ ເພາະວ່າສາວຕຸກໄດ້ທຸກສິ່ງທຸກຢ່າງມາກະຍ້ອນໄປປະເທດໄທເນາະພີ່ນ້ອງເນາະ. ຖ້າຫາກວ່າບໍ່ມີປະເທດໄທກະ ຄອບຄົວຂອງສາວຕຸກກະບໍ່ຮູ້ວ່າຊິມີເຖິງທຸກມື້ນີ້ຫຼືບໍ່. ແລ້ວດິນຕອນນີ້ນີ້ກະ ຖ້າຫາກວ່າສາວຕຸກບໍ່ໄດ້ໄປໄທກະ ສາວຕຸກກະຄືຊິບໍ່ມີປັນຍາຫາມາໄດ້ເນາະພີ່ນ້ອງເນາະ. ອັນນີ້ຄືນ້ຳພັກນ້ຳແຮງຈາກປະເທດໄທ 100% ເດີ. ປີນີ້ກໍມີຄົນມາຖາມເນາະພີ່ນ້ອງເນາະ ມາຖາມສາວຕຸກວ່າ ອັນປີນີ້ເຈົ້າຊິເຮັດບໍ່ນານະ ຂ້ອຍຊິຂໍເຮັດ ເພິ່ນວ່າ ເຮັດແລ້ວຂ້ອຍຊິເສຍຄ່າໃບຕາດິນໃຫ້ດອກວ່າຊັ້ນ. ສາວຕຸກກໍເລີຍມາປຶກສາກັນເນາະພີ່ນ້ອງເນາະ ມາປຶກສາກັນວ່າ ຄັນແນວວ່າຊິປະໃຫ້ເຂົາເຮັດກະບໍ່ຢາກປະເນາະພີ່ນ້ອງເນາະ ກະເພາະວ່າມາຢູ່ບ້ານແລ້ວກະຢາກເຮັດເອງເນາະພີ່ນ້ອງ. ຄັນແນວວ່າຊິປະໃຫ້ເຂົາເຮັດກະຈັກແນວໃດນະ ເພາະວ່າເຫື່ອແຮງເຮົາກໍມີ ເຫື່ອແຮງເຮົາກໍມີຄົບຫັ້ນນະພີ່ນ້ອງ ເຮົາຍັງຊິມາ ເຮົາກັບມາຢູ່ບ້ານແລ້ວ ເຮົາຍັງຊິປະໃຫ້ອັນຄົນອື່ນມາເຮັດຢູ່ ມັນກໍຈັກແນວໃດເນາະພີ່ນ້ອງເນາະ ມັນບໍ່ຄັກໃນໃຈສາວຕຸກວ່າ ກໍເລີຍຍາກສ່ຳໃດກໍບືນໃສ່ເນາະພີ່ນ້ອງເນາະ ມັນກໍຊິຍາກແຕ່ປີແລກໆຫັ້ນແຫຼະ ພໍປີຖັດມາມັນກໍຊິບໍ່ປານໃດເນາະພີ່ນ້ອງ ມັນຊິຍາກແຕ່ປີແລກ ເພາະວ່າເຮົາກໍປະມາຫຼາຍປີແລ້ວ ຕັ້ງແຕ່ສາວຕຸກຊື້ມານີ້ ຫາກໍເຮັດແຄ່ປີດຽວເນາະພີ່ນ້ອງ ແລ້ວກໍບໍ່ມີຜູ້ໃດມາຂໍເຮັດອີກເລີຍ ສ່ວນມາກເຂົາເຈົ້າຈະເລືອກໄປເຮັດຂອງນາຂອງອັນສາວຫຼ້າ ເພິ່ນຈະເລືອກໄປເຮັດນາສາວຫຼ້າ ນາເອື້ອຍຂອງສາວຕຸກເນາະພີ່ນ້ອງເນາະ ເພາະວ່ານາສາວຫຼ້ານະ ຂອງເພິ່ນຢູ່ນ້ຳ ຢູ່ຮ່ອງນ້ຳເນາະພີ່ນ້ອງ ໄອ້ຂອງເພິ່ນນະຈະໄດ້ເຂົ້າຫຼາຍກວ່າຂອງສາວຕຸກ ໄອ້ເຖິງຊິແພ້ໄຮ່ແພ້ຄັນກະ ເຂົ້າກະມີເປີເຊັນໄດ້ຫຼາຍກວ່ານາຂອງສາວຕຸກຢູ່ແລ້ວເນາະພີ່ນ້ອງເນາະ ແຕ່ວ່າຂອງສາວຕຸກນະບໍ່ແພ້ໄຮ່ບໍ່ແພ້ຄັນ ແຕ່ວ່າມັນກະຢູ່ເທິງໂຄກຫັ້ນນະພີ່ນ້ອງ ອັນເຂົ້າມັນກະຊິບໍ່ປານໃດເນາະ ກະໄດ້ຢູ່ ກະໄດ້ຢູ່ ພໍຢູ່ພໍກິນຢູ່ ແຕ່ວ່າມັນກະຊິບໍ່ສ່ຳຮ່ອງນ້ຳເນາະພີ່ນ້ອງ ແຕ່ວ່ານາຂອງສາວຕຸກນີ້ມັນເປັນດິນຊາຍແມ່ພີ່ນ້ອງ ມັນເປັນດິນຊາຍ ບາດນີ້ເປັນປີແລກທີ່ສາວຕຸກມາເຮັດແບບເຕັມທີ່ນະພີ່ນ້ອງ ສາວຕຸກກໍບໍ່ຮູ້ວ່າຈະເອົາຜຸຍອີ່ຫຍັງມາໃສ່ເນາະພີ່ນ້ອງເນາະ ຄັນແນວວ່າພໍ່ແມ່ພີ່ນ້ອງເຄີຍມີປະສົບການກ່ຽວກັບນາດິນຊາຍ ກະຊ່ວຍແນະນຳໃຫ້ສາວຕຸກແດ່ເດີ ວ່າສາວຕຸກຄວນເອົາຜຸຍອີ່ຫຍັງມາໃສ່ເນາະພີ່ນ້ອງເນາະ ເພາະວ່າສາວຕຸກກໍບໍ່ມີຄວາມຮູ້ທາງດ້ານນີ້ເລີຍແມ່ພີ່ນ້ອງ ສາວຕຸກກໍຫາຖາມຜູ້ນັ້ນຜູ້ນີ້ ເພິ່ນກໍແນະນຳມາຢູ່ ແຕ່ກະສາວຕຸກກໍຢາກໄດ້ຍິນຫຼາຍທາງເນາະພີ່ນ້ອງເນາະ ເນຍ ແດດກະແດດ ທາງນ້ອງເຂີຍກໍມາເຄຍທີ່ເຄຍທາງ ບໍ່ຕ້ອງບັກອອກກໍໄດ້ມັ້ງ ຂ້ອຍວ່າ ຈົ່ງວ່າເຮັດຮົ່ມເດ້ ຮົ່ມແນ່ ຊິລ້ຽວລົດໄຖໄດ້ ເດ້ ລ້ຽວໄດ້ເຫລອ? ນີ້ນາຂອງສາວຕຸກນະ ຢູ່ປະມານນີ້ເດີພີ່ນ້ອງ ນີ້ທີ່ເຫັນຢູ່ເລີຍເນາະພີ່ນ້ອງເນາະ ຖ້າຫາກວ່າຄິດເປັນແຖວກໍປະມານສາມແຖວເນາະພີ່ນ້ອງເນາະ ແຖວໜຶ່ງກໍປະມານ 9 ໄຮ່ 10 ໄຮ່ເນາະພີ່ນ້ອງ ລວມທັງເບິດນີ້ຮອດບໍ່ 20 ໄຮ່? ບໍ່ໄດ້ນັບ ປະມານ 20 ໄຮ່ພີ່ນ້ອງ ປະມານ 20 ໄຮ່ ປະມານ 20 ໄຮ່ນະພີ່ນ້ອງ ຄະແນນວ່າຄິດໃສ່ປະມານ 20 ກວ່າໆ ໜ້າຊິປະມານນັ້ນເນາະພີ່ນ້ອງເນາະ ປີໜຶ່ງນີ້ເຮັດນານີ້ ສາວຕຸກຖາມນ້ອງຊາຍເນາະ ເພາະວ່ານ້ອງຊາຍເພິ່ນເຄີຍຢູ່ເຮັດຫັ້ນນະ ຕອນທີ່ສາວຕຸກເຮັດປີແລກນະ ເພິ່ນຍັງຢູ່ ແລກໆເຮົາຊື້ຫັ້ນເດ້ ນ້ອງຊາຍເພິ່ນຍັງຢູ່ເຮັດຢູ່ ປີນັ້ນນະ ເພິ່ນຍັງບໍ່ໄດ້ໄປໄທ ເພິ່ນເວົ້າວ່າໄດ້ປະມານ 30 ໄຮ່ 30 ເປົາ ເພິ່ນວ່າ 30 ກະສອບ ສາວຕຸກກໍຂໍໃຫ້ມັນໄດ້ສ່ຳເກົ່າເນາະພີ່ນ້ອງ ແຕ່ວ່າປີແລກນີ້ກໍຊິບໍ່ໄດ້ສ່ຳເກົ່າ ກໍບໍ່ເປັນຫຍັງເນາະພີ່ນ້ອງເນາະ ໄດ້ ແຮງຊິໄດ້ຫຼາຍ ບໍ່? ເຂົ້າມັນຂຸ້ນ ມັນບໍ່ໄດ້ນະເວີຍ ເດ້ ໄດ້ວ່າມັນບໍ່ໄດ້ດຳຫຼາຍປີ ໃຊ່ເຫລອ? ມັນໃຊ່ເຫລອ? ໃຊ່ແລ້ວ ມັນໄດ້ຫຼາຍກວ່າເກົ່າ ຫຼືມັນຊິໄດ້ໜ້ອຍກວ່າເກົ່າລະ ບ່າວດອນ? ມີຝຸ່ນ ຄອຍເບິ່ງໄປນຳພີ່ນ້ອງວ່າຈະໄດ້ສ່ຳໃດ.